ກາບທັກທາຍສະບາຍດີເດີ ເອັຟຊີ ເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ມີຫຍັງ ສາວນາງຊິມາຫາຍາຍແກ້ວລາວ ສາວນາງມີນ່ອງໄກ່ ຂາໄກ່ໜຶ່ງ ສາວນາງຊິມາອັນນັ້ນໃຫ້ລາວ. ສາວນາງ ລາວວ່າລາວບໍ່ມີແນວກິນ ລາວໄປຫາໜໍ່ໄມ້. ສາວນາງໄປຫາລາວ ມາຖາມມາໄຖ່ເບິ່ງລາວ ເພາະວ່າລາວຖາມຕອນນັ້ນ ລາວວ່າບໍ່ມີແນວກິນ. ຈະເອ ເຮັດຫຍັງຢູ່? ດັງໄຟ ມາເຂົ້າຫວ່າງມານີ້ນະ. ນີ້ເດັດໜໍ່ໄມ້ ທ່ານເອົາໄປໄດ້. ຊິດັງໄຟ. ສະບາຍດີເດີຍາຍ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ສະບາຍ ເພິ່ນອັນນີ້ອອກ ຊຸບຢາບໍ່ດຽວນີ້? ຫາກະມາເຂົ້າ ມາແລ້ວກໍແລ່ນອອກໄປນອກ. ອ້າວ ຜັກຫຍັງເອີຍ? ຜັກນ້ຳຕົ້ນ. ກໍເທົ່ານັ້ນແຫຼະ ຂ້ອຍເກັບມາລວກ. ຊາມຂ້ອຍລ້າງມາໄວ້ ບັກທິງເອົາອອກໄປພຸ້ນ ຂ້ອຍຢ້ານມັນແຕກ. ເຮັດໜໍ່ໄມ້ຖົງ ເດ້ ໄດ້ສາມຖົງ. ເຮັດໜໍ່ໄມ້ຖົງວ່າຕິ. ໂດຍ. ໜໍ່ໄມ້ບົງທັງເບິດໄດ໋. ຊິຕົ້ມໜໍ່ໄມ້? ບໍ່ ຊິໜຶ້ງເຂົ້າ ບໍ່ໄດ້ຕົ້ມນະ. ເຈົ້າຢາກກໍແບ່ງເອົາມື້ກິນ. ເອົາໄວ້ກິນໂລດ. ໂອ້ ລາວໄດ້ແຕ່ໜໍ່ໄຫຼເນາະ. ເປັນຕາຍໃຜ. ຫາໜ້າບັກພ້າ. ເຮົາກໍໄດ້ຢູ່ເນາະ. ໄດ້ຢູ່. ເດ້ ລູກຊີ້ນກັບອັນຂາໄກ່ນີ້ເຮົາມາໃຫ້ຈ້ະ. ໂອ້ຍ ຂອບໃຈຫຼາຍໆ ສາວນາງເອີຍ. ເອົາຂາໄກ່ມາໃຫ້ກິນ. ໄປ ໄປໜໍ່ໄມ້ບໍ່ ມ້ຽນຕົ້ມມ້ຽນກິນໂລດ. ຂ້ອຍກິນບໍ່ກາຍສອງໝໍ້ເນາະ. ເວັ້ນໄວ້ແຕ່ໜຶ້ງມ້ຽນ ບໍ່ຈ້າແກງໜໍ່ໄມ້ໄຫຼນະ. ມານັ້ນລະປະວ່າຫັ້ນ ບັດມື້ເມື່ອຍ ມື້ບໍ່ໄດ້ໄປເດ້ຊະ. ມື້ໃດພໍໄປໄດ້ລະໄປນະ. ຂ້ອຍບໍ່ມັກຢູ່ປານໃດດອກ. ໄດ້ເຕັມກະຕານີ້ພຸ້ນແລ້ວວ່າຕິ. ເຕັມຫັ້ນແລ້ວ. ຈົນສວດພຸ້ນແລ້ວ ມາແລ້ວກໍຊ້ອມ ຊ້ອມ ຊ້ອມຢູ່ຕູ້ພຸ້ນໃດ໋. ພາຍຂຶ້ນພຸ້ນເລີຍໃດ໋ ສາວນາງເອີຍ. ອ້າວ ໂຕນີ້ເປັນແມງແລ້ວ ໂຕນີ້ພໍ່ແມ່ພີ່ນ້ອງ ເປັນແມງ. ພາຍຂຶ້ນພຸ້ນໃດ໋ ບໍ່ໄດ້ມາຊ້ອມຢູ່ຊອກຢູ່ຖຽງໃດ໋ ໄປຊ້ອມຢູ່ພຸ້ນ. ໂອ້ ລາວກໍໄປ ຈະໄປກັບໃຜຊະອັນນີ້? ດຽວຂ້ອຍ. ເຂົາດຳນາເຕັມຢູ່. ເບາະ? ຂ້ອຍໄປຊິໄປຢ້ານ. ມີແຕ່ໜໍ່ໄຫຼແລ້ວພໍ່ແມ່ພີ່ນ້ອງ ຜູ້ໃດກໍເຕັມຢູ່ຫັ້ນເບິດ. ຄະແນນໄດ້ໜໍ່ໄມ້ບົງແລ້ວໄປຫາໜ້າຂວັນຕາ. ໄປຫາລູກແມ່ເຖົ້າເອີຍ ໜ້າເຮົາ. ບ່ອນອື່ນລະຊິໄປ ມັນວ່າ. ສຳບາຍ. ເຮົາເອົາອັນນັ້ນ ຂາໄກ່ກັບລູກຊີ້ນ ໂດຍ ແບ່ງມາໃຫ້ເຈົ້າກິນ. ໂດຍ ລູກຊີ້ນເຂົ້າເດີ ແບ່ງມາໃຫ້ ເອົາໃຫ້ລາວກິນ. ເຈົ້າເຮັດຂາຍເປັນຖົງ ຖົງເທົ່າໃດ? 20 ພັນ ຂ້ອຍເຮັດ. ສາມຖົງ 50. ຄັນເຂົາຊື້ ເຂົາບໍ່ຊື້ດອກຖົງດຽວ ສອງຖົງ. ສາມຖົງ. ຂາຍສອງຖົງ ຂາຍໃຫ້ຍາຄູ. ພໍຫັ້ນລະ. ເພິ່ນເອົາເມືອໃຫ້ເຂົາຕົ້ມ. ໂດຍ ໂດຍ ນັ້ນແຫຼະ ຂ້ອຍວ່າຊິໄປຫາເຫັດ ມັນຫາກບໍ່ທັນເຂົາດອກ. ນີ້ຂ້ອຍໄດ້ຢູ່ເທື່ອລະເລັກລະນ້ອຍ ພໍໄດ້ອອກ. ໜ້າໂນນໜ້າ ແລະຂາຍບໍ່ເບິດອັນນີ້ຫະ. ມັນຂ້ອຍພາວມາ ຂ້ອຍຢ້ານມັນຄ່ຳ ເພື່ອຂ້ອຍຍ່າງ. ຄັນມັນຂ້ອຍນັ່ງປານນີ້ມັນກໍເບິດແລ້ວ. ມາພັດມືດເດ້ຊັ້ນ. ຫຼານເດ້ຊັ້ນຢູ່ເຮືອນນີ້. ມາເບິ່ງມັນຂາຍໄວ້ເບິດອັນນີ້ ນີ້ ບໍ່ເຂົ້າທາງໃດ ຂ້ອຍໃສ່ກະແຈຢູ່. ມັນອັນຫາຍໄຄແລ້ວບໍ່? ເບິ່ງກວ່າມີເມືອ ມັນຈົນເຫຼືອ ມັນເອົາລົງໄປກິນເບິດນັ້ນ ຍັງມີສອງຫໍ່. ເພິ່ນວ່າແນວໃດ ມັນຂ້ອຍວ່າເອົາໄດ້ ໄຂ່ເປັນສາມເປັນສີ່ຂີດ ມັນກໍເບິດແລ້ວ. ຂ້ອຍຊິໄປໄວ້ໃນໃສຫ້ອງດຽວອັນນີ້. ໄວ້ໃນສະດາມັນກໍເຫັນ. ລາວກໍໄປຫາໜໍ່ໄມ້ ພໍ່ແມ່ພີ່ນ້ອງ ລາວກໍໄດ້ມາຂາຍພໍໄດ້ເງິນ ພໍໄດ້ຊື້ແຕ່ລະມື້. ຊື້ ເດ້ ນີ້ເພິ່ນວ່າອັນນັ້ນລະກະຢ່າ ຄຳວ່າລາວບໍ່ໄດ້ຂາຍລະວ່າລະກະຊິຊື້ຊ່ອຍລາວ. ວ່າອັນນັ້ນກໍໄດ້. ພາວມາ ເຂົາຈະ ລາວພາວມາ ຄັນຢູ່ຂ້າມປະເທດແນວໃດ ລາວຊິເອົາຊ່ອຍເພິ່ນ. ເວົ້າ ຄັນຢູ່ຂ້າມເພື່ອກັນຍ່າງເດ້ ສາທຸກະ. ໂອ້ຍ. ຂາດແຕ່ການໄດ້ເກີບອັນນີ້ ຊັ້ນກັນພະລາດເຕີບ ພະລາດເຕີບພຸ້ນ ມັນຍຸບເກີບອັນນີ້ ມັນບໍ່ພະລາດ. ໄດ້ຈັກຖົງອັນນີ້ ອັນເທົ່າໃດຊິຂາຍນີ້? ຈັກໃຫ້ເທົ່າໃດກໍເອົາ. ອ້າວ ໃຫ້ເທົ່າໃດກໍເອົາ. ເອົາແລ້ວ ເຈົ້າບັດຊິກິນຫຍັງຊັ້ນ? ໂອ້ຍ ຂ້ອຍໄປກິນແນວອື່ນເນາະ ກິນມື້ນີ້ເດ້ ເພາະມັນຂ້ອຍຫຍ້ຳຫຼາຍກໍບໍ່ໄດ້. ເອົ້າ ຂ້ອຍຜິດປາກສາວນາງ. ກັນກໍໄດ້ ເທື່ອງເລີຍ. ເອີ ເຮັດຖົງນັ້ນແຫຼະ ເທື່ອງເຮັດໃຫ້ນະ. ເອົາຖົງນັ້ນໂລດ ຊ່ອຍລາວ ແລ້ວກໍແມ່ນໃຫ້ລາວກິນນຳ ຢ່າວ່າລາວກໍຢາກໄດ້ເງິນນຳ. ສາມຖົງນະ ອັນນັ້ນໄໝ. ເອົາໄວ້ໃຫ້ລາວແກງນຳ. ບໍ່ ຂ້ອຍບໍ່ກິນໄດ້. ເອົ້າ ຂ້ອຍບໍ່ແກງ. ເອົ້າ ຫັ້ນຕົ້ມກໍໃນໝໍ້ກໍຍັງຫາ. ບໍ່ຢາກມາກິນຍອດໜຶ່ງ. ເອີ ຄັນລາວບໍ່ອັນນັ້ນ ລາວກໍຊິເອົາຊື້ຊ່ອຍລາວຈົນເບິດນັ້ນແຫຼະ. ຂ້ອຍເຈັບແຂ້ວ ແຂ້ວມັນຊິຫັກ. ເຮົາຊິຊື້ຊ່ອຍ ປົກກະຕິເຮົາກໍບໍ່ອັນນັ້ນດອກ ເຮົາກໍຢ່າຊ່ອຍເຈົ້າ. ເຮົາຊິຊື້ຊ່ອຍເຈົ້າ ຢາກ ເຮົາກໍບໍ່ໄດ້ນັ້ນບໍ່ໄດ້ ໜໍ່ໄມ້ກໍໄດ້ ຈັກຊິເຮັດໄດ້ເນາະ ຊ່ອຍກັນ. ໄປຊ່ຳນີ້ ຢູ່ຊ່ຳນີ້ມັນກໍເບິດແລ້ວເນາະ ເພື່ອຍ່າງມາເດ້. ຂ້ອຍໄປຕາມທາງ ຂ້ອຍກໍອາຍຄົນ ຂ້ອຍຢ້ານລົດ. ຂ້ອຍລັດປ່າລະດົງພີ້ຫັ້ນ ໄຕ່ຄັນນາອັນປະເຊີນນັ້ນແຫຼະ. ຄັນນ້ອຍໆ ນ້ອຍໆ ເດ້ ພະລາດເຕີ ພະລາດເຕີ ນ້ອຍໆ ຫຍ້າ ໂອ້ຍ ສຽມກໍຫັກ. ອ່ະ ສາວເທືອງເມືອລະ ຍ່າງມາກິນຍຸງຄົບມັນ. ໄປຢູ່ໃສ? ມັນຍ່າງມາເຮືອນມັນແຫຼະ. ຍຸງຫຼາຍ. ຫຼາຍເຮືອນເຮົາກໍໄດ້ ມັນ ຂ້ອຍສາທຸຂ້ອຍນີ້ ນອກຈາກ ພໍ່ແມ່ພີ່ນ້ອງເອີຍ ແຕ່ໃດ ໄດ້ແຫຼະ ລາວກໍໄດ້ ສາວນາງກໍບໍ່ໄດ້ອັນນັ້ນແຫຼະເນາະ ຮັກຊິຊ່ອຍລາວ ໜໍ່ໄມ້ກໍໄດ້ ເອົາຂາໄກ່ກັບລູກຊີ້ນມາໃຫ້ລາວ ແບ່ງມາໃຫ້ລາວ ລາວວ່າບໍ່ມີແນວກິນ. ກິນໄດ້ລະວ່າໄກ່ກໍໄດ້. ໄກ່ຫັ້ນບໍ່? ໄວ້ໃຫ້ກະທິງ. ໂອ້ຍ ຮີບຂົ້ວແລ້ວກິນໂລດ. ຂົ້ວບໍ່? ຂົ້ວເອົາ. ຂ້ອຍກິນໄປສັງບໍ່ລະ ປາກຂ້ອຍກໍນັ້ນເອງ. ເອີ ຂ້ອຍກິນຕຳຫຸ່ງເຂົາວ່າ. ຂົ້ວກິນໄດ້ລະວ່າໄກ່ກໍໄດ້. ກິນ. ເຈົ້າຜັກເຈົ້ານັ້ນລະ ເຈົ້າກໍຂົ້ວແກງ. ຂ້ອຍກໍບໍ່ອຶດດອກ ຂ້ອຍແພງໄວ້ອັນແນວມັນ ອັນນີ້ລະກິນ. ໃຫ້ແລ້ວບໍ່ຍ່າງນຳຄົນຕົວເອງນີ້ ຍຸງລໍ້ໝຸນວາຍເບິດເລີຍ. ຜັກຫົມຜັກເຫັມອັນນັ້ນແຫຼະມາ ນັ້ນໃສ່ກໍໄດ້ ແລ້ວມາຂົ້ວມານັ້ນໃສ່. ຊ່ຳນີ້ກໍປານໃດວ່າຜັກ. ບໍ່ໄດ້ແບບ ບໍ່ໄດ້ຍົວະເຂົ້າລົງທ້ອງ. ກະທິງມັນເປືອງນຳບັກກະທິງ. ກະຢູ່ຂາໜຶ່ງກະເຕີບໜຶ່ງກະອີ່ມແລ້ວ ສອງປາກ ພໍ່ແມ່ພີ່ນ້ອງ. ຂ້ອຍກໍປີ້ງແດ່ ມາຂົ້ວແດ່. ໄມ້ເຜົາສາມໜໍ່ນະ. ຂ້ອຍເຜົາວານນີ້ ຂ້ອຍລືມ ມື້ນີ້ຂ້ອຍເອົາມາ. ມັນຍຸງໄດ້ນີ້. ເບິ່ງຊິ ສາວນາງຊິຊື້ໜໍ່ໄມ້ນີ້ແຫຼະຊ່ອຍລາວ. ສາວນາງກໍບໍ່ໄດ້ອັນນັ້ນດອກ ຫາກຕັ້ງຊິຊ່ອຍລາວ ລາວກໍຂາຍບໍ່ເບິດ ພໍ່ແມ່ພີ່ນ້ອງ ກໍອີ່ຕົນລາວຊິເຮັດໄດ້ແຫຼະ. ຄົນເຮົາບໍ່ໄດ້ໃຫ້ລາວເອົາເງິນໄປຊື້ຢູ່ຊື້ກິນ ໄປຊື້ຫຍັງ ຊື້ຫືດຊື້ຢາລາວຫັ້ນແຫຼະ. ສາວນາງກໍໄດ້ ຄັນໜໍ່ໄມ້ກໍພໍໄດ້ກິນຢູ່ ຫາກຕັ້ງຢາກຊ່ອຍ ເພາະວ່າສາວນາງກໍໄປຫາຢູ່ໜໍ່ໄມ້ຫັ້ນນະ. ແມ່ນ ຫາກຕັ້ງຢາກຊ່ອຍລາວ. ເທົ່າໃດເຈົ້າຊິຂາຍ? ເອົານຳ 20 ພັນລະຢ່າໄປ. ໂອ້ຍ ງາມແທ້ໆ ໄດ້ໜໍ່ໄມ້ແລ້ວ. ເອົາ 20 ພັນເບິ່ງແດ່ ພໍ່ແມ່ພີ່ນ້ອງ ໜໍ່ໄມ້ກະຕາໜຶ່ງ ຢ່າວ່າ ລາວຊິເອົາ 20 ພັນລະບາດນີ້. ເອົາເທົ່ານັ້ນລະຢ່າ. ເອີຍ ນາງກໍ ຂ້ອຍກິນບໍ່ໄດ້ ສາວນາງເອີຍ. ເປັນຫຍັງ? ລະໄຄແດ່ ບໍ່ ແກງຫັ້ນແຮງຜິດ. ເອີ ຕົ້ມກໍຂ້ອຍຫຍ້ຳໄດ້ບໍ່ເບິດບໍ່ ອັນໜໍ່ໜຶ່ງ. ເອີ ມັນຜິດຊະບໍ່? ບໍ່ແມ່ນຜິດ ມັນບໍ່ມີແຂ້ວນີ້. ເວັ້ນວ່າແຕ່ຂ້ອຍຂູດນ້ອຍໆ ນ້ອຍໆ ລະ. ເອີ ຂົ້ວຈົນນ້ຳມັນໝູແລ້ວ ຂ້ອຍກິນໄດ້ ມັນອ່ອນ. ໄປກິນແກງກິນຫຍັງຄືເຂົາ ຂ້ອຍກິນນຳບໍ່ໄດ້. ຂ້ອຍກິນໃນເຮືອນເທື່ອງ ຕອນນັ້ນກໍເຈັບມາເລີຍນີ້ເດ້. ຂ້ອຍແຫ້ງມື້ນັ້ນຂ້ອຍຈຶ່ງໄປ. ເອີ ຂ້ອຍດັງຂ້າງອັນນີ້ຂ້ອຍນີ້ມັນອອກຮ້ອນນີ້. ຂ້າງຂ້ອຍຈັ່ງຊິໜຶ້ງເຂົ້າ. ໜຶ້ງເຂົ້າແລ້ວກະຂົ້ວອັນນັ້ນລະກິນ. ໂດຍ. ຂົ້ວອັນຂາໄກ່ນັ້ນ ລູກຊີ້ນກະປີ້ງເອົາ ມັນຈັ່ງແຊບ ມັນຫອມ. ປີ້ງມ້ຽນ ປີ້ງກິນຫອມ. ກິນມື້ອື່ນ. ໃສ່ຕິບເຂົ້າເຊີງມ້ຽນ. ຮະ ມັນສູ່ມັນກິນ ໂອ້ຍ ໂລໜຶ່ງມັນກະເບິດ. ມັນໄດ້ແຕ່ມັນຮຸບແລ່ນໂລດ. ຈັ່ງການເຊື່ອງກັນມ້ຽນ ພໍ່ແມ່ພີ່ນ້ອງ. ເຊື່ອມັນກິນເບິດໃດ. ມັນກິນຫຼິ້ນນີ້. ເຈົ້າບໍ່ເຫັນຊື່ໆ ສາວນາງ. ຂ້ອຍກໍງຶດມັນໄດ໋. ເຈົ້າໄປແຕ່ເຊົ້າບໍ່ ໄປຫາໜໍ່ໄມ້? ຂ້ອຍໄປເຊົ້າກໍໄດ້ສວຍເຕີບ. ໄດ້ຈຸບເຈືອ ເພາະວ່າເຂົາເມົານຳຫາເຫັດເນາະ. ເຂົາຫາເຫັດກັບເຂົາດຳນາ. ກໍເລີຍບໍ່ຢາກມີຄົນຫາເນາະ. ແບບເຂົາກໍບໍ່ສູ້ ກໍຄ່ອຍຄວາມຫ້ວຍໄປນີ້. ຊັ້ນນະ ແບບວ່າຄັນວ່າເຫັດບໍ່ອອກ ຫຼື ໂອ້ຍ ເຂົາບໍ່ຄາດຳນາ ເຈົ້າບໍ່ທັນ ເຈົ້າບໍ່ທັນອີກນີ້. ເຂົາບໍ່ສູ້ຄວາມ ກໍຫາໜໍ່ໄມ້ບົງ. ມັນຮົກໜໍ່ໄມ້ນີ້. ຂ້ອຍພັດບໍ່ຢ້ານເດ້ ແຖວຜົວຂ້ອຍຕາຍເດ້. ໂອ້ຍ ເຈົ້າປານບໍ່ຈັກ ຄວາມຫ້ວຍຂີ້ຮຽກທາງນັ້ນນະ ແຄມຫ້ວຍນະ. ສະບາຍດີ ຍາຍ. ເອົາ ນົບໃໝ່. ສະບາຍດີດູ ໄວໆ ລູກ. ຊິໄດ້ແມ່ເພິ່ນ. ເຮົາໄປຫານະ ຄັນແບບຄົນກໍເຂົາເມົານຳເຫັດນຳຮ່ອນ ພໍ່ແມ່ພີ່ນ້ອງ. ເຂົາຫາເຫັດ ຫາເຫັດໜໍ່ໄມ້ ເຂົາກໍເລີຍບໍ່ຄ່ອຍຫາ. ໜຶ່ງມາເຂົາກໍດຳນາບຸກນາ. ແມ່ນ ຄັນວ່າເຂົາຫານະ ລາວກໍຊິບໍ່ທັນດອກ ເພາະວ່າລາວກໍ ກໍໄດ້ໜໍ່ໄມ້ 30 ກໍ ວ່າມັນຫົກ ເພາະວ່າຄິດວ່າຊິບໍ່ທັນຄົນ. ບໍ່ທັນ. ເຈົ້າບັດແຮ່ງບໍ່ເຫັນຮຸ່ງ ບັດເພື່ອຊິໄປຮອດ. ໄດ້ຢູ່ ໜໍ່ໄມ້ບົງ ບໍ່ແລ້ວເຂົ້າກໍໄດ້ກໍມັນໃບມັນເຕັມອອກເດ້. ເອົາທຽມໄປເຄຍເບິ່ງແລ້ວ ປະລຸກປະແລັດ. ຂ້ອຍສະຫຼາດເລີຍ ຂ້ອຍຫາໜໍ່ໄມ້. ກີ້ຂ້ອຍບໍ່ຮູ້. ມື້ນັ້ນຂ້ອຍກໍໄດ້ຫຼາຍເຕີບ. ສີ່ຫ້າມື້ໄປຫຼັງ. ເອົາໄປນັ່ງຂາຍໃນຫັ້ນແຫຼະ. ໄປນັ່ງຂາຍ. ມື້ວານນີ້ໄດ້ສອງຖົງ. ບໍ່ໄດ້ງາມອັນນີ້ດອກ ຂີ້ຫຼາຍ. ລາວກໍໄປໄປຊີ້ແຫຼະ ພໍ່ແມ່ພີ່ນ້ອງ ພໍໄດ້ ແມ່ນ ພໍໄດ້ຊື້ຫັ້ນຊື້ນີ້. ໜໍ່ໄມ້ບົງ ແລ້ວກໍເອົາໄມ້ກະມື ຄັນໜໍ່ໄມ້ບົງ. ໜໍ່ບົງ ສະນາງໃຫ້ ເພິ່ນໃຫ້. ນີ້ຢາປູກຕົວນີ້ ຢາປູກ. ໂອ້ຍ ລູກເຂີຍນີ້ເນາະ ເພິ່ນບໍ່ໄດ້ໝົດ. ຫາກໍເຫັນມື້ນີ້ໄດ້ເພິ່ນເຫັນ. ບໍ່ ໂອ້ຍ ເຮົາເຫັນແຕ່ເຫິງ. ບໍ່ ໂອ້ຍ ອ່ະຍາຍ ໃຫ້ເຈົ້າ ໃຫ້ຫຼາຍແທ້ຊະນະ. ບໍ່ 50 ພັນໃຫ້ເຈົ້າຍາຍ. ບໍ່ ບໍ່ ເອົາໄວ້ ເອົາໄວ້ຊື້ ເອົາໄວ້ຊື້ຢູ່ຊື້ກິນ ເຮົາໃຫ້ເຈົ້າ. ແຕ່ເຮົາບໍ່ອັນນັ້ນ ເຮົາກໍຕັ້ງໃຈວ່າຊິມາໃຫ້ເຈົ້າ ພໍໄດ້ ເດີ ຂອບໃຈຫຼາຍໆ ພໍໄດ້ໃຫ້ເຈົ້າຊື້ຫືດຊື້ຢາ. ເຈົ້າໝັ້ນໃຫ້ເຈົ້າຍືນ ສາວນາງເອີຍ. ເຈົ້າໃຫ້ຂ້ອຍ 50 ພັນ ໃຫ້ເງິນອັນນີ້ຄືນໄປຫາເຈົ້າ 100 ເທົ່າ 1000 ເທົ່າເດີ. ເຈົ້າຄິດອັນໃດເຈົ້າໄດ້ອັນນັ້ນ ໃຫ້ໄດ້ເພິ່ງໄດ້ພາລູກເຕົ້າກໍໄດ້ ເຈັບເປັນອຸ່ນ ໃຫ້ເຈົ້າຢູ່ດີມີແຮງເດີ ສາວນາງເດີ. ສຸຂະພາບເຂັ້ມແຂງ ເປັນຫຍັງເນື້ອໃນກາຍເຈົ້າໃຫ້ເຈົ້າດີ. ມື້ນີ້ມື້ວັນສິນ 14 ຄ່ຳເດີ ສາວນາງເອີຍ. ໂດຍ ຂໍໃຫ້ຂ້ອຍປາກຄິດປາກຄິ້ວ ຂໍໃຫ້ເຈົ້າຢູ່ດີມີແຮງ ເຈົ້າໝັ້ນເຈົ້າຍືນ ເຈົ້າໝັ້ນເຈົ້າຍືນ. ສາ ທຸ ມື້ດັບມື້. ໂດຍ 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 ເຮົາກໍບໍ່ອັນນັ້ນ ແຕ່ບໍ່ອັນນັ້ນ ເຮົາກໍຍັງວ່າໃຫ້ເຈົ້າມ້ຽນຕົ້ມ ເຈົ້າມ້ຽນຕົ້ມໂລດ. ແຕ່ອັນນັ້ນເຮົາກໍທີ່ຕັ້ງໃຈວ່າຊິໃຫ້ເຈົ້າ ພໍໄດ້ອັນນັ້ນແຫຼະ ໄດ້ຍິນເຈົ້າເວົ້າວ່າ ພໍຊື້ຫືດຊື້ຢາ ເຮົາກໍເລີຍຢາກໃຫ້ເຈົ້າຊື້ຫືດຊື້ຢາຫັ້ນແຫຼະ. ຂອງສາວນາງມາຮອດນີ້. ໂດຍ ເຮົາກໍຕັ້ງຢາກອັນນັ້ນເຈົ້າແຫຼະຍາຍເອີຍ ເຮົາກໍຕັ້ງຢາກໃຫ້ເຈົ້າ ເຮົາຢາກຊ່ອຍເຈົ້າ. ຈົ່ງໃຫ້ຂ້ອຍກໍຂາຍດອກ. ໃສ່ທຸກຢ່າງເນາະ ໃຫ້ໃສ່ຖົງມື ມີບໍ່? ໃສ່ຖົງມື ເອົາໄມ້ຊ່ອຍລາວໄປພີ່ນ້ອງ ນັ້ນ. ບໍ່ມີແຫຼະ ເອົາຊິນັ້ນແຫຼະ ໃຫ້ລູກເຮົາມາສົ່ງ. ເອົາອັນນີ້ເມືອແຫຼະ ໃຫ້ລູກເຮົາມາສົ່ງ. ເອົາມ້ຽນກິນນຳ ເຮົາເວົ້າຫັ້ນ. ບໍ່ ຂ້ອຍບໍ່ກິນສາວນາງ. ໂອ້ຍ ໜໍ່ລຸງສອງໜໍ່ກໍປານໃດເນາະຂ້ອຍນະ. ເຮົາຢາກຕ່າງຢາກຊ່ອຍລາວແຫຼະ ເຂົ້າລາວ ເຂົ້າແຫ້ງກໍຕາມມ້ຽນ. ເຂົາເດັກເຂົານ້ອຍຮ່ວມກັນມ້ຽນ. ມີນ້ຳມັນໝູລະຂົ້ວກິນ ມັນໂພງເດ້. ເຫັນບໍ່ຕາມັນ ບໍ່ແມ່ນຊິທຳມະດາເດ້. ຂ້ອຍເຜີນີ້ມັນບໍ່ໄດ້ຍ່າງ ມັນຫຍັງກໍບໍ່ໄດ້ກິນອີກ. ມັກອັນນີ້ໃຫ້ ເອົາໄມ້ໃຫ້ລາວໄວ້ເນາະ ນາງມວຍ ນີ້ນະ ອີ່ຕົນລາວ ນາງກໍໄດ້. ແລ້ວເຮົາກໍໄປກວ່ານຳແມ່ ເຮັດນະ ບໍ່ໄດ້ໄປນຳເຈົ້າບໍ່? ບໍ່ແລ້ວ ເຈົ້າບໍ່ເຫັນມັນໄປນຳຂ້ອຍ. ເຂົາໄປຫຼິ້ນເພິ່ນຊື້ມາ. ນີ້ແຫຼະ ເຮັດຫັ້ນ ຄັນໄປນຳກໍຊິໄດ້ຢູ່ ຂ້ອຍກໍພະຍານ. ອັນນີ້ຂ້ອຍກໍຢ້ານເຂົາຮ້ອງໃສ່ເຖົ້າ ເຖົ້າເອີຍ ເບິ່ງຄັນໄດ້ວ່ານັ້ນນີ້. ໄດ້. ຖ້າເບິ່ງກັນນາງມວຍອັນນັ້ນແຫຼະ ເພິ່ນແກງມື້ອື່ນແຫຼະ ຈັ່ງແບ່ງມາໃຫ້ເຈົ້າ. ໂອ້ຍ ບໍ່ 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 ຢ່າ ເທົ່ານັ້ນກິນບໍ່ໄດ້ແລ້ວ. ກິນບໍ່ໄດ້ນີ້. ເອົາໝາກພິກ ແປ້ງນົວ ໝາກພິກ ເນາະ ປາແດກ ເຈົ້າກໍໄດ້ ຊ່ອຍລາວ ກິນໄດ້ ໄປແຫຼະ ເມືອເຮັດກ່ອນແລ້ວເນາະ. ນີ້ ເອີ ເອົາແນ່ ເບິ່ງແນ່ ແກງຄູນແກງຄີງ ເຂົາເອົາໃຫ້ ຍາຍ ຕົກ ວ່າຫຍຸ້ງເຂົາ. ອັນນີ້ກະປູນ ຜູ້ກະແຕ່ງໃຫ້ນະ. ສຽງຍິ້ມເຮົາຫຍັງ ແກງຄູນ ກະຄູນໜັກໄດ້. ພີ່ນາງກໍໄດ້ຊື້ຊ່ອຍລາວ ຕົ້ນທາດ ໄປແຕ່ເຊົ້າຈົນຫາກະມາເມື່ອກີ້ນີ້ ແລ້ວກໍໄປແບກຖ່ານອີກ. ໃຊ່ໃຜ? ເຈົ້າກະບໍ່ ລູກເຮົາມາແບບຊີ້ ຄັນວ່າອັນນັ້ນກະໃສ່ໂລດ ຍາຍເອີຍ ນາງມວຍເອີຍ ໄປເອົາຖ່ານໃຫ້ຍາຍແດ່ ໄປເອົາຢູ່ໃສກໍໄດ້. ເຈົ້າບໍ່ບອກກໍໄດ້ດອກອັນນີ້. ກໍເລີຍແບບອັນນັ້ນກໍລູກເຮົາໄປຊື້ໃຫ້ກໍໄດ້ ຄັນວ່າອັນນັ້ນກໍໄດ້. ໂດຍ ໂດຍ ຊັ້ນຍາຍ ອັນເຮັດຢູ່ເຮັດກິນຊະຍາຍເອີຍ. ຂ້ອຍດັງໄຟຊະນະ. ໂດຍ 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 ຂ້ອຍຈັ່ງຊິໜຶ້ງເຂົ້າ. ໂດຍ ຂອບມົກຂອບໃຈເດີ ໜໍ່ໄມ້ກໍໄດ້ ເຮົາກໍໄດ້ຂອບໃຈເຈົ້າຫຼາຍໆ ຍາຍເອີຍ. ໂດຍ ຂ້ອຍກໍ ເຮັດໄດ້ຊະ ຄົນເຮົາຢູ່ໃກ້ກັນເນາະ ມີຫຍັງກະຊ່ອຍເຫຼືອກັນ ແນວຊ່ອຍໄດ້ກະຊ່ອຍໄປ. ແມ່ນ ແນວເຮົາຊ່ອຍບໍ່ໄດ້ ແລ້ວກະເຮົາກໍບໍ່ຈັກທາງຄືກັນ ໂຕໃດເຮົາໃຫ້ໄດ້ເຮົາກໍໃຫ້ ເຮົາຫັ້ນ ຂ້ອຍເຊື່ອ ເຮົາບໍ່ໄດ້ເປັນຄົນທີ່ວ່າຂີ້ຖີ່ຂີ້ຕັງປານນັ້ນ. ແຕ່ບາງຄົນກະເນາະ ກະບໍ່ຮູ້ວ່າອັນນັ້ນກະຢ່າ ກະແລ້ວແຕ່ເພິ່ນ. ແມ່ນ ແຕ່ໃຈເຮົາຫັ້ນວ່າເຮົາສຸດໆແລ້ວ ແບບເຮົາອີ່ຕົນຫັ້ນນະ. ໂດຍ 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 ສະບາຍດີເດີ ໂດຍ ໂດຍ. ໄວ້ພີ່ນ້ອງຈະນັ່ງກັນ ຮັບໂທ ເດີ ເດີ ໃຜໂທມາ? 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 ຮັລໂຫຼ ໃຜໂທມາ? ເຈນນີ້ ໂດຍ ໂດຍ ໂອ້ຍ ຄິດຮອດອີ່ຕົນຫຼານຂ້ອຍເດ້. ໂດຍລູກ ໂດຍ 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 ມື້ຄືນນີ້ເຮົາຝັນເຫັນ ເຮົາຈົນໄຫ້. ໄປເຖົ້າ ຄິດຮອດ ຄິດຮອດເອື້ອຍແຮງວ່າ ເອົ້າ ສັນຍາ ສັນຍານໄປຈັກ ເອົ້າ ພໍ່ແມ່ພີ່ນ້ອງ ຈະນັ່ງກັນເນາະ ມາອັນນັ້ນ ຍາຍລາວກໍເລີຍ ສາວໃບເພິ່ນໂທມາ ນ້ອງຄິດຮອດເອື້ອຍໝວຍວ່າ ເອົ້າ ສະນັ້ນກໍມາແລ້ວ ກໍເລີຍໜໍ່ໄມ້ລາວບໍ່ໄດ້ຂາຍເນາະ ກໍເລີຍເອົາມາຊ່ອຍລາວ ແມ່ນ້ອງ ຊື້ຊ່ອຍເພິ່ນ ໃຫ້ລາວ 50 ແຕ່ບໍ່ນັ້ນ ສະນັ້ນກໍວ່າເອົາອັນຂາໄກ່ກັບລູກຊີ້ນມາໃຫ້ລາວ ເພາະວ່າລາວບໍ່ໄດ້ກິນເຂົ້າມື້ນີ້ຫັ້ນ ສະນັ້ນເອີ້ນມາກິນນ້ຳຫວານໃນເຮືອນ ລາວກໍວ່າລາວບໍ່ໄດ້ກິນເຂົ້າ ລາວເມື່ອຍ ລາວໄປຫາໜໍ່ໄມ້ມາແລ້ວ ລາວກໍໄປນັ່ງຂາຍໜໍ່ໄມ້ເລີຍ ສະນັ້ນກໍເລີຍ ເຮັດໃດອີ່ຕົນຄົນເຖົ້າແຫຼະ ພໍ່ແມ່ພີ່ນ້ອງ ໃຈຊາວນາງແບບກະໃຈອ່ອນເນາະ ກໍແບບອີ່ຕົນສົງສານລາວ ກໍເລີຍມາເອົາອັນນັ້ນໃຫ້ ແລ້ວກໍເລີຍຊື້ໜໍ່ໄມ້ຊ່ອຍລາວ. ປົກກະຕິຊາວນາງກໍໄປຫາຢູ່ໜໍ່ໄມ້ກໍໄດ້ ຫາກຢາກຊ່ອຍລາວ ຊາວນາງກໍວ່າເອົາເງິນໃຫ້ລາວແຫຼະ 50 ວ່າຊິບໍ່ເອົາ ລາວພັດເອົາໃຫ້ເມືອກິນໂລດ ລາວວ່າເມືອຕົ້ມໂລດ ຂ້ອຍກິນບໍ່ໄດ້ ກໍເລີຍເອົາ ຈັ່ງຄົນແຕ່ໃຫ້ກັນກໍແບບຢ້ານເສຍໃຈກັນ ຊາວນາງກໍເລີຍຊິເອົາໜໍ່ໄມ້ເມືອຕົ້ມ ເອົາເງິນໃຫ້ລາວ ພໍ່ແມ່ພີ່ນ້ອງ ຕັ້ງຊ່ອຍກັນ. ປົກກະຕິຊາວນາງກໍວ່າຊິບໍ່ເອົາແລ້ວ ວ່າຊິ ກໍຕັ້ງໃຈວ່າຊິເອົາເງິນໃຫ້ລາວຢູ່ແລ້ວ 50 ພັນ ມື້ນີ້ຫັ້ນ ຊາວນາງຫັ້ນ ຄວາມຄິດຂອງຊາວນາງ ແຕ່ລາວພັດບໍ່ເອົາ ເຮັດໃດຊັ້ນລາວບໍ່ເອົາ ລາວເວົ້າ ຄັນເຈົ້າບໍ່ເອົາໜໍ່ໄມ້ແລ້ວຂ້ອຍບໍ່ເອົາເດ້ ລາວວ່າເງິນ ຊາວນາງກໍເລີຍເອົາ ວ່າ ຕັ້ງອັນນັ້ນແລ້ວກໍແລກກັນ. ເອົາ ສຳລັບຄລິບນີ້ ຊາວນາງກໍຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງຊາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ຊາວນາງ ໃຫ້ຊາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ທາງໃດກໍໄດ້ FC ຊາວນາງ ໃຫ້ກຳລັງໃຈຊາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ໂຕໃດເວົ້າຜິດກໍຂໍໂທດຂໍອະໄພ ເບິດທຸກຜູ້ທຸກຄົນເນາະ. ຊາວນາງກິລາໄປແລ້ວ ກາບສຳບາຍດີ.